ນະ ເພາະວ່າຊິເມືອຮັບລູກຊາຍຢູ່ໂຮງຮຽນ ທາງບ້ານຝົນຕົກແຮງຕອນນີ້ນະ. ໂດຍ. ວັນນີ້ມັນຮອດ 4 ໂມງແລ້ວ. ຢາກໃຫ້ມັນມາພີ້ຢູ່ລະວ່າຝົນນະ. ໂອ້ຍ ຊິມາເລີຍ ກຳລັງມານີ້ ກຳລັງ ເອີ ມາ. ໂອ້ຍ ບໍ່ມາກໍຢ່າ ຊິຈ່າຍເງິນແຫຼະ ມີແຕ່ວ່າທາງພໍ່ເພິ່ນປະກອບແຫຼະ ເຈົ້າເບິ່ງເດີ. ເບິ່ງເພິ່ນແຫຼະ ເບິ່ງເດີ. ເອີ ເຈົ້າເຮັດແລ້ວກໍສູ່ເບິ່ງ. ຜູ້ໃດມື້ ຜູ້ໃດຊິມາເບິ່ງນຳ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 8000 ນະບໍ່ເນາະ. ແມ່ນ. ສາມ ສີ່ ຫ້າ ຫົກ ເຈັດ ແປດ ເນາະ. ເອີ ມາຈ້ະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ບາດ. ເອົາແລ້ວ ມັນກໍເພີ່ມຂຶ້ນຫຼາຍແທ້. ນັບໄດ້ເຫຼືອແຮງເຫຼືອຫຼາຍ. ເຈັດ ແປດ ເອົາ ເອົາແລ້ວ 10 ໄປເລີຍວ່າ ເພາະວ່ານີ້ເປັນໄປ 500 ເດ້ ພີ່ນ້ອງເນາະ. ໃຫ້ເພິ່ນແດ່ ເຮັດເດີ. ໂອ້ຍ ເຮີ້ຍ ກູໄດ້ຍິນ ໄດ້ໃສ່ດີເດີ. ເອີ ໂດຍ ໂດຍ. ອຶ້ງໄດ້ລະ ອຶ້ງ. ໂຕ ພີ່ນ້ອງເອີຍເນາະ ສະບາຍດີເດີເນາະ. ເຮີ້ຍ ມາພໍ່ເວັງກ່ອນ. ເອີ ຕາກ້ອງໄປ ປຸບ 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 ມາ ມາ ອອກມາແຈ້ງ ອອກມາແຈ້ງ. ພີ່ນ້ອງເນາະ ກາບທັກທາຍສະບາຍດີເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ໄປພຸ້ນ ບ່າວຄຳຫຼ້າໄປຢືນນຳບ່າວແສນ. ສະບາຍດີເດີພໍ່ເດີ. ພໍ່ລະ ເກຍບໍ່ ເກຍພອຍບໍ່? ໄດ້ ໄດ້ກ່ອນລະ ໄດ້ກ່ອນ ເພາະວ່າຊິມາຫາລູກຊາຍຢູ່ໂຮງຮຽນນະ. ມາ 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 ກາຍຢູ່ຮົ່ມພີ້ແລ້ວເນາະ. ອໍ ຢູ່ພີ້ ຊາສອງຄົນນະ ລົມພັດໄປເລີຍ. ເພາະວ່າລູກຊາຍ ພາລູກຊາຍຢູ່ໂຮງຮຽນນະ. ອໍ ມາຮັບບໍ່ໄດ້ກໍເລີຍວ່າ ຕຽມພ້ອມແລ້ວເນາະ ໃສ່ເສື້ອກັນຝົນແລ້ວ. ຢ່າພໍໃສ່ນະ ມັນຊິບໍ່ຕົກນະ. ບໍ່ໃສ່ກັນໄວ້ ຝົນຕົກ. ພີ່ນ້ອງເອີຍ ເຂົາຕ້ອງໃສ່ກັນເດ້ ໃສ່ກັນໄວ້ບໍ່? ຝົນເຊົາແລ້ວ ພໍດີວ່າຊິເມືອກ່ອນນະ ເພາະວ່າຊິເມືອຮັບລູກຊາຍຢູ່ໂຮງຮຽນ ທາງບ້ານຝົນຕົກແຮງຕອນນີ້ນະ. ໂດຍ. ວັນນີ້ມັນຮອດ 4 ໂມງແລ້ວ. ຢາກໃຫ້ມັນມາພີ້ຢູ່ລະວ່າຝົນນະ. ໂອ້ຍ ຊິມາເລີຍ ກຳລັງມານີ້ ກຳລັງ ເອີ ມາ. ໂອ້ຍ ບໍ່ມາກໍຢ່າ ຊິຈ່າຍເງິນແຫຼະ ມີແຕ່ວ່າທາງພໍ່ເພິ່ນປະກອບແຫຼະ ເຈົ້າເບິ່ງເດີ. ເບິ່ງເພິ່ນແຫຼະ ສູ່ເບິ່ງເດີ. ເອີ ເຈົ້າເຮັດແລ້ວກໍສູ່ເບິ່ງ. ຜູ້ໃດມື້ ຜູ້ໃດຊິມາເບິ່ງນຳ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 8000 ນະບໍ່ເນາະ. ແມ່ນ. ສາມ ສີ່ ຫ້າ ຫົກ ເຈັດ ແປດ ເນາະ. ເອີ ມາ ມາຈ້ະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ບາດ. ເອົາແລ້ວ ມັນກໍເພີ່ມຂຶ້ນຫຼາຍແທ້. ນັບໄດ້ເຫຼືອແຮງເຫຼືອຫຼາຍ. ເຈັດ ແປດ ເອົາ ເອົາແລ້ວ 10 ໄປເລີຍວ່າ ເພາະວ່ານີ້ເປັນໄປ 500 ເດ້ ພີ່ນ້ອງເນາະ. ອໍ ສອງໃບ 1000 ນີ້ເນາະ ຮັບຄູ່ກັນເດ້. ໂດຍ ໂດຍ. ເມືອແລ້ວບໍ່ ບ່າວຈ່ອຍ? ເມືອແລ້ວ ເມືອແລ້ວ. ອໍ ບ່າວຈ່ອຍ ຝົນຕົກບັດເມືອເນາະ ບ່າວຈ່ອຍເນາະ. ເອົາ ພີ່ນ້ອງ ຟ້າວເນາະ ຕອນນີ້ກໍໄດ້. ໂດຍ ໂດຍ ໂດຍ. ເອົານ້ຳທັນໃສ່ ໃສ່ແລ້ວກໍເອົາຂຶ້ນມາ ແລ້ວກໍເອົາ ເອົາໃຫ້ທາງເພິ່ນ ເງິນຈຳນວນນີ້ນະ ລວມທັງຊື້ຢູ່ຊື້ກິນໃນມື້ນີ້ນະ ເປັນເງິນຂອງແມ່ເພັດເດີ. ໂດຍ. ຢູ່ຕ່າງປະເທດ ມີແຕ່ເຈົ້າເອົາມາໃຫ້ຊ່າງ ແລ້ວກໍຄົນທາງແມ່ເພິ່ນແດ່. ໂດຍ. ເອົາ ເອົາ ອັນນີ້ເງິນເພິ່ນມອບໃຫ້ຄ່າຊ່າງເດີນີ້ເດີ. ຄ່າຕໍ່ຊ່າງ ມີຫຍັງກໍຂອບໃຈນຳທີມງານເພິ່ນ ທີ່ໃຫ້ບໍລິການພວກເຮົາເນາະ. ໂດຍ ໂດຍ. ໃຫ້ເພິ່ນໂຊກເພິ່ນໝານ ຢູ່ດີມີແຮງເບິດທຸກຄົນ. ເພາະວ່າເຂົ້າຮົ່ມນະ ບ່າວແສນ ແຮງເຂົ້າ ແຮງເຂົ້າເດ້. ນັ້ນແຫຼະ ເຂົ້າກໍໄດ້ເດີ. ບໍ່ ຢ້ານໄມ້ຕາຍເດ້. ມາເຂົ້າມາໃນພີ້ ເອີ ເຂົ້າມາໃນ. ໂອເຄ ໂອເຄ ມາເລື່ອງນ້ຳນີ້ເດ້ບໍ່ ເລື່ອງນ້ຳນີ້ເຮົາໄດ້ ເຮົາບໍ່ໄດ້ ນ້ຳເຮົາເອົາມາເອງນະວ່າ ເຮົາຫາເອງນະວ່າ ເຮົາບໍ່ໄດ້ເອົາລົດໄຖຫຍັງແກ່ນະວ່າບໍ່. ເອີ ນ້ອງອັນນ່າ ເອີ ນ້ຳທີ່ວ່າມັນຄ້າງ ຍັງໄຄເດ້ທີ່ເຮົາບໍ່ໄດ້ຊື້ເນາະ. ນ້ຳເຮົາບໍ່ໄດ້ຊື້ພີ່ນ້ອງເນາະ. ແຕ່ວ່າ ໂອ້ ແຕ່ວ່າຖັງນະ ຢືມໝູ່ເຈົ້າມາບໍ່? ຢືມໃຜນະ? ຈັກຖັງ? ສາມ. ຢືມມາສາມເລີຍ. ສາມຖັງເນາະ. ມີແຕ່ວ່າເຮົາຊິເອົາເງິນໃຫ້ເພິ່ນ ໃຫ້ຝ່າຍຢືມຖັງເພິ່ນມາເນາະ. ໂດຍ ໂດຍ. ເພາະວ່າຫຼາຍມື້ເດ້ ຕັ້ງຫຼາຍມື້ເດ້ພີ່ນ້ອງເອີຍ ສາມສີ່ມື້ເດ້. ຫົກມື້ເຄີຍຢືມມາ. ເອົາອັນນີ້ໃຫ້ຊື້ນ້ຳຊື້ໃນກິນກັບອັນພໍ່ເພິ່ນເດີ ຄົນລະແສນກໍໄດ້ເດີ. ຊື້ທາງອື່ນບໍ່ຊື້ນ້ຳໄດ້ເດີ. ແມ່ນບາດ. ແບ່ງ ເອົາໃຫ້ແບ່ງກັນ ປັນກັນ ປັນກັນ ປັນກັນເນາະ. ເດີ ນ້ຳມັນເນາະ. ຄຸຍໄດ້ຈັກໜຶ່ງເນາະ. ກຳລັງເປົ່າພີ່ນ້ອງເນາະ. ຄຸຍເລີຍ. ໃຫ້ທາງເພິ່ນເດີ ສາມໜ່ວຍ ໜ່ວຍລະ 50 50 50 ເດີ. ນີ້ກໍເປັນເງິນຂອງແມ່ເພັດນັ້ນແຫຼະພີ່ນ້ອງ ເພາະວ່າເຮົາກໍຢືມເພິ່ນມາເດ້ເນາະ. ໂດຍ. ນ້ຳຊິໄດ້ກິນເດີ. ແລ້ວກໍຂອບຄຸນຂອບໃຈ ຂອບຄຸນຂອບຄຸນທາງແມ່ເພັດເພິ່ນຫຼາຍໆ ພີ່ນ້ອງເອີຍ. ເຮົາມີແຕ່ເຈົ້າຂອບຄຸນເພິ່ນນະ ຂອບຄຸນໃຫຍ່ເພິ່ນນະ ດຽວເອົາໄປໃຫ້ເພິ່ນໄດ້ເດີ ເດີ ໃຫ້ເພິ່ນໄດ້ເດີ. ເອົາ ຂອບຄຸນຜູ້ໃຫຍ່ເພິ່ນແດ່ ແມ່ເພັດເດີ. ໂອ້ຍ ເຮີ້ຍ ກູບໍ່ໄດ້ຍິນ ຈະໄດ້ໃສ່ດີເດີ. ໂດຍ ໂດຍ. ອຶ້ງເດ້ ລາວອຶ້ງເດ້ ດີໃຈ ແມ່ນ ດີໃຈແຮງ. ໄດ້ນ້ຳໄດ້ ຈະໄດ້ມື້ໃດຊິເຂົ້າມາ ມາຄືບັດນີ້ ມື້ໃດກໍໄດ້ ມື້ກໍໄດ້ ມື້ກໍໄດ້ ຜູ້ໃດກໍໄດ້ເນາະ. ນີ້ຢ່າວ່າທີມງານເມືອເບິດເດ້. ແມ່ນ ແມ່ນ ຜູ້ໃດເຊົ້າເຂົ້າມາພົບກັນ ຜູ້ໃດບໍ່ໄດ້ອັນ ຊື້ເຄື່ອງຊື້ຫຍັງຊ່ອຍກັນເນາະ. ໂດຍ. ເອົາ ຈັ່ງໃດກໍຂໍຂອບຄຸນທາງແມ່ເພັດຫຼາຍໆເດີເນາະ ທາງເພິ່ນໄດ້ຊ່ອຍເລື່ອງນ້ຳເລື່ອງໃນເຂົ້າມາພີ່ນ້ອງເອີຍ. ໃຫ້ຄ່າເຈາະນ້ຳນີ້ກໍ 8,000 ບາດເນາະ ບາດ ເຮົາກໍຊື້ໄດ້ຢູ່ໄດ້ກິນນັ້ນນີ້ ຫຼາຍຢ່າງຫຼາຍແນວ ມາມື້ນີ້ກໍໄດ້ພີ່ນ້ອງເອີຍເນາະ. ໂດຍ. ວ່າຫຼາຍເຕີບແລ້ວພີ່ນ້ອງເອີຍ ໄດ້ຢູ່ໄດ້ກິນມື້ນີ້ກໍໄດ້. ຂອບໃຈທາງແມ່ເພິ່ນຫຼາຍ ແມ່ຕົວໄດ້ບາດທີ່ໄດ້ໄວ້ ລໍແຕ່ມາຢູ່ໃສ່ນ້ຳບາດນີ້ເນາະ. ໂດຍ. ແລ້ວກໍຂອບໃຈທາງພໍ່ເພິ່ນນຳພີ່ນ້ອງເອີຍເນາະ. ທາງລຸງເສີດເນາະ. ຊ່ອຍມາຕະຫຼອດເນາະ. ໂດຍ. ແຕ່ເລີ່ມຕົ້ນເນາະ ຮອດມື້ນີ້. ໂດຍ. ອີ່ຫຍັງກໍຂໍທາງຄຳຫຼ້າມາໂດຍຕະຫຼອດເນາະ. ນີ້ເນາະ ນັ້ນແຫຼະເດີພໍ່ເດີ ລູກຊິກັບກ່ອນເດີ ເພາະວ່າຟ້າວໄປຫາລູກຊາຍພີ່ນ້ອງເອີຍ ຟ້າວໄປຫາລູກຊາຍເນາະ. ຝົນມັນກໍຕົກມາກະທັນ ຢ່າລືມໄມເດີ ເນາະ. ມາ ມາ ໄມມາ. ຖືວ່າຈ່າຍເງິນບາດນີ້ ມີແຕ່ວ່າລໍເບິ່ງພີ່ນ້ອງເນາະ ທາງບໍ່ສະດີກັບບໍ່ຈິດຊິຖ້າເບິ່ງທາງຊ່າງເພິ່ນ. ຮະ ຢາກໄດ້ເພີ່ມບໍ່? ຢາກໄດ້ເມຍເພີ່ມ. ເອົາມາໜຶ້ງເຂົ້າບໍ່ບາດນີ້? ຄືເວົ້າຂີ້ຄ້ານບໍ່? ຄືເວົ້າຂີ້ຄ້ານບໍ່? ບໍ່ ຄືຮູ້ແທ້ວ່າຍາມເຮົາຍາມນັ້ນກໍມີເພີ່ມເນາະ. ໜ້າເພິ່ນຫຼາຍ ຫຼາຍເນາະ. ນີ້ ຜູ້ນີ້ເພິ່ນຢາກໄດ້ເພີ່ມເນາະ. ເນາະ ກໍຫຍອກກັນເປັນ ຊ່າງ ທີມງານຊ່າງເຈາະເຮົານີ້ພີ່ນ້ອງເອີຍເນາະ. ຖືວ່າ ເບິ່ງນຳເພິ່ນເດີ ເບິ່ງນຳເພິ່ນເດີພໍ່ເດີ ສູບໃຫ້ເບິ່ງແລ້ວກໍວ່າລູກຊິເມືອກ່ອນ ເພາະວ່າເຮົາບໍ່ໄດ້ໄປດອກ ເພາະວ່າທາງມັນເປື້ອນເດ້ ທາງມັນເປື້ອນນະ ເພື່ອຊິອອກມາໄດ້ລົກ ເຈົ້າຊະນະພະຍາ ແມ່ນປະຫາຍນ້ຳໄດ້ບໍ່? ຫາຍນ້ຳໄດ້. ພີ່ນ້ອງເນາະ ກໍອື່ນກໍຂອບຄຸນຂອບຄຸນທາງແມ່ເພັດຫຼາຍເດີເນາະ ທີ່ຊ່ອຍໃນເລື່ອງນ້ຳເລື່ອງໃນ ພີ່ນ້ອງເອີຍ. ໄປຄັບກ່ອນເດີ ໂດຍ ໂດຍ ໄປ ໂດຍ ໂດຍ. ຂອບຄຸນທາງແມ່ຫຼາຍເນາະ ເລີຍ ຂອບຄຸນທາງລັກຜູ້ໃຫຍ່ໃຈດີເນາະ. ຮະ ໂອເຄ ໂອເຄ ຖືມານຳຫຼັງເນາະ. ຮະ ຖືມາຢູ່ ເອົາແມ່ ມາຢູ່. ເອົາ ກ່ອນອື່ນກໍຂອບຄຸນທາງຜູ້ຫຼັກຜູ້ໃຫຍ່ຫຼາຍໆເນາະ ໂດຍທາງແມ່ເພັດເດີເນາະ. ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເດີແມ່ເດີເນາະ. ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ ອາຍຸໝັ້ນຂວັນຍືນຂວັນຍືນເນາະ. ມານອນພີ້ແຫຼະ ໝໍນີ້ບາດ ເປັນໂຊກໂຊກບໍ່ລົງເດີແມ່ເດີເນາະ. ອາຍຸໝັ້ນຂວັນຍືນຂວັນຍືນເດີແມ່ເດີເນາະ. ທາງບ່າວສາລີກໍຊິອັບເດດເນາະ ພີ່ນ້ອງເອີຍເນາະ ຖ້າອັບເດດນ້ຳບາດນີ້ ພີ່ນ້ອງເອີຍ ນ້ຳກໍເລີ່ມໃສ ເລີ່ມຫຍັງແລ້ວບາດນີ້ ພີ່ນ້ອງເອີຍ. ມີແຕ່ວ່າລໍເບິ່ງເນາະ ເລື່ອງສ້າງເພິ່ນເສັດແລ້ວ ອັນນັ້ນ ພີ່ນ້ອງເອີຍ. ຝົນກໍຕົກ ພີ່ນ້ອງເອີຍ ບາດນີ້ ເອົາ ພີ່ນ້ອງເອີຍເນາະ. ນີ້ແບບນີ້ຕິ ແບບບໍ່ຕົກ ພໍຊ່ຳນີ້ເນາະ. ເອີ ພໍຊ່ຳນີ້. ໂອ້ ແບບບໍ່ມີມີດໃຫຍ່ນະ ພີ່ນ້ອງເອີຍ. ກໍບໍ່ໄດ້ເດ້ເນາະ. ແມ່ນ ລົມຫຼາຍ ບໍ່ເຊັນແລ້ວເມືອລະ ເມືອລະ ລາວເມືອຫາລູກຊາຍລາວ ລູກຊາຍລາວ ອັນ ຢູ່ໂຮງຮຽນ ພີ່ນ້ອງເອີຍ ມາຮັບທາງອັນນ້ອຍ. ນ້ຳແຖວນີ້ລອງແລ້ວມັນຍາມ ໄປເບັດກົບເບັດຫຍັງ ຢູ່ແຖວນີ້ ເດືອນນີ້ເນາະ. ອໍ ໃສ່ເບັດກົບ ແຕ່ວ່າກົບຂຽດຫຼາຍຢູ່ແຖວນີ້ເນາະ. ນ້ຳບໍ່ມີບ່ອນອອກເລີຍເດ້ໃນແຖວນີ້. ສະແດງວ່າໃນເຂດເຮືອນໃນຊານນີ້ຕ້ອງໄດ້ຂຸດດິນຂຶ້ນເດ້ເນາະ ເພາະມັນບວມເນາະ ບ່າວຈິດ ຕ້ອງໄດ້ເທດິນເພີ່ມ. ກັບຄຳແນ່ນີ້ ອອກທາງເຫັນໃນຂ່າວ ບໍ່ມີຫົວມີຫຍັງເນາະ. ຜົມບໍ່ໄດ້ເວົ້ານະ ຕາມສາຍທາງ. ໂອ້ເນາະ ລາວໂງ່ມາ ໂອ້ ຝົນພີ່ນ້ອງ ປາໂທ້ ຫຼາຍບາດເລີຍພີ່ນ້ອງເອີຍ. ເດ້ ຊ່າງເຮົາປຸກເຂົ້າມາເບິດແລ້ວບໍ່ນີ້? ດີຟ້າດີຝົນເບິດ ໃຜກໍໄດ້ເນາະ. ອໍ ພີ່ນ້ອງເອີຍ ຕອນໃດບາດນີ້? ເອົາທໍ່ລົງກໍຖືວ່າສຳເລັດບໍ່ບາດນີ້? ໄດ້ ໄດ້. ໂອ້ ໂຕ ຕົກ ຝົນຕົກພີ່ນ້ອງເອີຍ. ຝົນຕົກເດີພີ່ນ້ອງເດີ. ເພາະວ່າຝົນຕົກກໍແຂ່ງ ນ້ຳບໍ່ແກ່ງກໍລຸຍ ຄືເພິ່ນເວົ້າເລີຍເນາະ. ຕົກອີ່ຫຼີເນາະ ບໍ່ຊິໄດ້ນ້ຳຄືລາວວ່ານະ. ເພາະປັດຈຸບັນເຮົາໂດນ ແຖວນັ້ນມັນແຫ້ງເນາະ ສິ່ງທີ່ໃດຢູ່ບ້ານນະ ແມ່ນ ເອີ ຫ້ວຍມັນເອົາຫ້ວຍເທົາ ເຂົາເຈົ້າວ່າຫຼາຍ ຂ້ອຍເຫັນນັ້ນມັນນ້ຳເຕັມໄພຊື່ເດ້. ເອີ ລົງໄປໄວ້ທາງລຸ່ມຢ່າງພຽງນີ້ນີ້. ແຕ່ຫ້ວຍຕາຮາວມັນຕຶງພາຍບໍ່ນະ? ມັນຕຶງນ້ຳພາຍນ້ຳລົ້ນ ລຸ່ມຂົວເດ້. ນັ້ນໄປເຮົານັ້ນໄດ້ລົງທາງລຸ່ມຢ່າງຂວາງໄປນີ້ ໄປເຈາະຢູ່ດົງຢູ່ອ່າງນ້ຳຫ້ວຍຕາຮາວຍັງບໍ່ມີ. ເອີ ໄປດູດດຳນາພຸ້ນເດ້. ວ່າຊິໄປຫວ່ານປຸຍກໍບໍ່ໄດ້ ຝົນຕົກ ນາກໍໄດ້ ໂອ້ຍ ວ່າແຕ່ກ່ອນເດ້ ວ່າມັນກໍບໍ່ງາມ ມັນກໍບໍ່ງາມເນາະ ນ້ຳມັນຫຼາຍບັດນີ້ ນ້ຳມັນຫຼາຍ ໄຖ ຄົນລົງໄຖໃຫ້ໄດ້ ຜົມລົງໃຫ້ນະ ຫວ່ານໃຫ້ນະ. ໄດ້ຍິນຕອນເຮົາດຳ ຮອງພື້ນບໍ່? ອໍ ປູຮອງພື້ນ ວ່າມີແຕ່ເຮັດ ເນາະ ຮອງພື້ນເທົ່ານັ້ນ ຮອງພື້ນ ເອີ ຮອງກໍບໍ່ໄດ້ ມັນບໍ່ທົ່ວ ປູແພ້ເນາະ. ວ່າແຕ່ລະນ້ຳມີແຕ່ຮອງພື້ນແຫຼະ ແຕ່ເຮົາລົງໄປ ເປື່ອຍແລ້ວ ເປື່ອຍແລ້ວ. ໂອ້ຍ ແຕ່ບໍ່ໄດ້ລົງພື້ນເລີຍ ນ້ຳເປື່ອຍເປື່ອຍ ໄປເບົາທຳໜ້າ ເອີ ນ້ຳເປື່ອຍ ເຮົາລົງໄປ ຕົກ ຝົນຕົກພີ່ນ້ອງເອີຍ. ອໍ ໂຕຈອກຈອກ ໄປໄດ້ ເຊົາເພັກໄປໄດ້ເນາະ. ໜາວບໍ່ຄັບ? ໜາວບໍ່? ໜາວໄດ້ ກອດຄໍ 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 ຢູ່ຖຽງນາ ຢູ່ພຸ້ນນາເດີ. ໄປນຳຕະຫຼອດເນາະ ຄົນນ້ອຍໜາວເນາະ. ວ່າມັນບໍ່ປະພໍ່ມັນຢູ່ໄວ້. ເພິ່ນຕິດພໍ່ເດ້. ຍັງບໍ່ຢູ່ ເນາະ. ໂອ້ຍ ແຮງໆ ບາດນີ້ ແຮງໆ ນີ້ກໍຝົນມາ ໂອ້ ມາດີນີ້ເນາະ. ເອົາມາຄືນເດີ ເອົາມາຄືນແລ້ວ ເກົ່າ ແຮງໆ ກວ່າເກົ່າບາດ. ເຈາະນ້ຳໃຫ້ກັບບ່າວຄຳດາເພິ່ນເດີພີ່ນ້ອງ ມື້ນີ້ກໍໄດ້. ໂອ້ຍ ຝົນຕົກຄ່ຳ ຝົນກໍຕົກດິນ ໄດ້ດຳໄຄຢູ່ດອກເນາະ. ກຳລັງເປົ່ານ້ຳນະພີ່ນ້ອງເອີຍ. ມາບໍ່ໄດ້ ເອົາເມືອບໍ່ໄດ້ ເອົາມາສູ່ ທຳຢູ່ ເຮົາສູບໃສ່ກໍບໍ່ເປືອງປານໃດນ້ຳ. ໂອ້ ຈະໄດ້ກໍຈະເອົານ້ຳມັນມາ ຫົວເນາະ ນີ້ກໍເນາະ ຫົວເດ້ພີ່ນ້ອງເອີຍເນາະ. ຢູ່ໄດ້ຊ່ຳໜຶ່ງພີ່ນ້ອງເນາະ ກັນໄດ້ຊ່ຳໜຶ່ງ ເພາະວ່າເພິ່ນກໍມີໝ່ອງຮົ່ວຢູ່ເດ້. ນີ້ມີນ້ຳເນາະ ນ້ຳເນາະ. ໂອ້ໂຫ ອໍ ໂຕ ພີ່ນ້ອງເອີຍ ອໍ ໂຕ ຄືຜ້າກັນແດດເນາະ. ເຖິງໄວ້ພີ່ນ້ອງເອີຍເນາະ. ບໍ່ໄດ້ລົງເທື່ອກັບຫົວນະ ເນາະ. ເອີຍ ທາງພໍແລ້ວ ຜູ້ໃດຜູ້ເຊື່ອ ຜູ້ໃດອອກລຸຍເນາະ. ກັນຄົນຢູ່ເລີຍເນາະ. ບໍ່ເຊື່ອລະ ເຊື່ອລະກັນຢູ່ ແຕ່ວ່າຄົນລະບໍ່ຄ່ອຍກັນປານໃດລະວ່າ. ຄົນລະຫົວ ຫົວ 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 ປຽກແລ້ວ ປຽກແລ້ວ. ອໍ ລຸກ ຕ້ອງລຸກ ມາ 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 ຢ່າມາ ຢ່າມາ. ໂອ້ຍ ໃຫ້ອຸ້ມແລ້ວ ໃຫ້ອຸ້ມແລ້ວບາດນີ້ ແມ່ ແມ່ ໄປຕໍ່ແມ່. ອ້າວ ພີ່ນ້ອງເອີຍ ລູກເສືອກັນຝົນເລີຍ ຍັງມາຢືນຕິດຕໍ່ບໍ່. ນີ້ຕ້ອງອຸ້ມ ນີ້ຕ້ອງອຸ້ມ. ບ່າວຄຳຫຼ້າ ພີ່ນ້ອງເອີຍ ຖືວ່ານ້ຳກໍເລີ່ມໃສແລ້ວບາດນີ້. ທາງຊ່າງກໍຊິລຸຍແລ້ວບາດນີ້ ພີ່ນ້ອງເອີຍເນາະ. ລຸຍແຂ່ງຟ້າແຂ່ງຝົນ. ຈະຊິເລກບໍ່? ບໍ່ໄດ້ ເລກຫຍັງບໍ່ແລງນີ້? ຈະຊິເລກຫຍັງມື້ຄືນ? ເບິ່ງດູ ເຮັດນະ ຍັງໄດ້ມັນຄືເລກຫຍັງກໍ? 59 59 ບໍ່ມີເດ້ແຖວນີ້ເນາະ. ບໍ່ມີ ໄປຊື້ ເຈົ້າໄປຊື້ບໍ່? ໄປຊື້. ມັນກະເບື້ອ ອັນນີ້ຕາມຸນ. ໂອ້ຍ ມາແດງດິ. ບໍ່ ຢຸດແລ້ວ ຢຸດແລ້ວບໍ່ບາດນີ້? ວ່າຊິສ່ຽງດວງເບິ່ງບັດບໍ່ໄດ້ເນາະ. ເລກແມ່ນກະເບື້ອຫຍັງວະ? 19 59 99 ໄດ້ເນາະ. ໂດຍ ແມ່ນລະຫວາເນາະ. ໂດຍ ອ້າວ ຂ້ອຍຄືຈັກວະ. ໂອ້ ຂະໜາດບໍ່ໄດ້ຊື້ເລກ ບໍ່ຄ່ອຍຊື້ເລກປານໃດເດ້. ເລກຫຍັງຫຳມາແລງນີ້? ຮະ? ມາແລງນີ້ບໍ່? ຮະ? ເລກໝູຫຼືເລກງູ? ເລກຫຍັງຫຳ? ໝູດູດໆບໍ່ ຄືງູເລື່ອຍໄປ? ບອກເພິ່ນແມ່ ເພິ່ນຊິຊື້ນ້ຳຫວານມາໃຫ້ນະ. ບອກຫຍັງ? ຮະ? ງູ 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 ງູ. ອໍ ເລກງູພີ່ນ້ອງເອີຍ. ເອົາມາໃຫ້ ຕົ້ມໃຫ້ໄດ້ບໍ່? ເລກງູນີ້ແມ່ນຫຍັງເກາະ? ຮະ? 3272 3272 ເອົາເລີຍ. ເອົາ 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 ຕະຫຼາດບໍ່ຮູ້ ບໍ່ເຄີຍຊື້ເດ້ນີ້. ບໍ່ຄ່ອຍຊື້ປານໃດເດ້ຂ້ອຍນະ. ບໍ່ຄ່ອຍຊື້ເດ້ນີ້ ບໍ່ຄ່ອຍມັກປານໃດເດ້ ເລື່ອງເລກເລື່ອງເບີນະພີ່ນ້ອງເອີຍເນາະ. 3272 ກໍຍັງຈັດ ແຕ່ວ່າກໍພໍໄດ້ອັນພັນສອງພັນຢູ່ພີ່ນ້ອງເອີຍເນາະ. ພໍໄດ້ລຸ້ນຫັ້ນນະ. ດົນໆເທື່ອໜຶ່ງ ດົນໆເທື່ອໜຶ່ງພີ່ນ້ອງເອີຍ. ບັດຊຸມື້ນີ້ມັນແຮ່ງມີທຸກມື້ຊ້ຳເນາະ ຍົກເວັ້ນແຕ່ເສົາກັບອາທິດຊ້ຳພີ່ນ້ອງ. ເອົາ ທາງຊ່າງເຮົາກະລຸຍພີ່ນ້ອງເນາະ ແຂ່ງຟ້າແຂ່ງຝົນ. ເຮັດຈັ່ງໃດຊັ້ນພີ່ນ້ອງເອີຍເນາະ. ແນ່ ເຂົານັດຄາແລ້ວອະ ຄາລົດລະ ບໍ່ເຮັດບໍ່ໄດ້ບາດ ພີ່ນ້ອງເອີຍ. ເຮັດຊ່ວງນີ້ແຫຼະ ມັນຈັ່ງເຢັນເນາະ. ຈັກໂມງແລ້ວນີ້? 4 3 ໂມງ 3 ໂມງ 3 ໂມງເຄິ່ງ 3 ໂມງ 24 ແມ່ນ 3 ໂມງ 24 3 ໂມງນີ້ໄດ້ ຊິໄດ້ນອນອີກແລ້ວເດ້ລຸງເອີຍ. ມື້ນີ້ເນາະ ຊິໄດ້ນອນອີກແລ້ວນີ້ ຊິໄດ້ນອນອີກແລ້ວ ຊິຄ່ຳອີກແລ້ວ ຊິຄ່ຳອີກແລ້ວ. ອນແຫຼະ ມັນບໍ່ນອນ. ລາວເມືອຫາລູກຊາຍ ລາວເມືອຫາລູກຊາຍ ເພາະວ່າ 4 ໂມງກະໂຮງຫຍັງເພິ່ນປິດເດ້ ນັກຮຽນ ເພິ່ນໃຫ້ນັກຮຽນອອກເດ້. ຮຽນໂຮງຮຽນໃດນະ? ຮຽນໃນເມືອງບໍ່? ຫຍັງ ກຸງເຕັກບໍ່? ໄຮເຕັກບໍ່? ໂຮງຮຽນຈີນນະນະ ຢູ່ຂ້າງຫຍັງກໍ ເຕົ້າເພິ່ນຮຽນຢູ່ທາງເຊໂນນີ້ ແມ່ນ ໄຄຢູ່ໄດ໋ລະ ເພາະວ່າທັງຄູບາອາຈານຢູ່ແຖວໃນເມືອງນີ້ເພິ່ນກໍເປັນແດ່. ແມ່ນ. ແຖວບ້ານນອກຄອກນາເຮົາກໍເປັນຢູ່ ແຕ່ວ່າ ໂດຍ ກໍຄືວ່າແດ່ແຫຼະ ກໍຊ່ຳໜຶ່ງ ຢູ່ບ້ານເນາະ ໄປເປັນ ໂດຍ ເພາະວ່າຕ້ອງຊິໄດ້ສອນຫຼາຍວິຊາ ເພາະວ່າ ບ້ານເຮົານະມັນ ສຳລັບບໍ່ຈິດເອງດອກ ມີແຕ່ພາສາລາວເນາະ ຫາເວົ້າກັນກະອີງຕາມຜູ້ເຂົ້າໃຈເນາະ ຕາມຜູ້ເຂົ້າໃຈ ຜູ້ປ້ອງກະເປັນໄວພີ່ນ້ອງນະ ເປັນໄວ ຄືຜູ້ປຶກຄືວ່າສະດີນີ້ກະນັ້ນເປັນພີ່ນ້ອງເອີຍ. ເວົ້າວ່າເນາະ ໂອ້ ໝາກກະເສກເຮົານີ້ຊິເອົາອອກບໍ່ນີ້? ບໍ່ ໄວ້ກິນກັບຕຳບັກຫຸ່ງເນາະ. ເອົາໄວ້ ໄປຕ້ອນເມຍແດ່ ໄປຕ້ອນເມຍເນາະ. ໂອ້ ເມຍຂ້ອຍມັກແຊບເດ້ນີ້. ເອົາໄດ້ບໍ່ເນາະ? ພື້ນບ້ານ ພັນພື້ນບ້ານໄດ້ແບບນີ້ເນາະ. ແມ່ນແບບ ເພາະຫາກິນມື້ນີ້ມັນບໍ່ຄ່ອຍເຈັບຫົວປານໃດ ໝາກກະເສກໄປຊິ. ແມ່ນຊິບໍ່? ແມ່ນ ຖ້າໝາກກະເສກໄປໃຫຍ່ໆນະ ກິນແລ້ວເຈັບຫົວ. ໝາກກະເສກໃຫຍ່ໆເດ້. ເອົາ ຄຳຫຼ້າ ມີໝາກຫຸ່ງຢູ່ບໍ່ແຖວນີ້? ພວກໝາກຫຸ່ງຫັ້ນໃດ. ໂອ້ຍ ມັນແດດ ມັນເສຍແລ້ວ ພາກັນກິນຕຳໝາກຫຸ່ງເນາະ. ຮະ? ມັນແກ່ນບໍ່? ມັນແກ່ນບໍ່ລຸງ? ມັນໝາກນ້ອຍ ແລ້ວເພື່ອໝາກມັນໃຫຍ່ພຸ້ນແລ້ວຫວາ. ຜູ້ໃດບັດໄດ້ເຮັດເຮືອນໄດ້ຊານຜູ້ໃດເນາະ. ເອົ້າ ນີ້ແຫຼະ ຄືເຫັນປານາໝາກກະເສກນີ້ໄດ໋. ຕຳໝາກຫຸ່ງຄືຕຳໝາກກໍໄດ້ເນາະ. ພີ່ນ້ອງເອີຍເນາະ ຕຳໝາກຫຸ່ງຄັກເດ້ພີ່ນ້ອງເອີຍເນາະ. ລ້າງອຸປະກອນແລ້ວ ຊ່າງກໍໄດ້ພີ່ນ້ອງ. ແລ້ວບາດ ແລ້ວຈັ່ງນີ້ກໍມື່ນກໍຫ້ວຍ ຫຼັງສູ່ຟ້າໜ້າສູ່ດິນແລ້ວເນາະ. ດຳນາບໍ່ມື້ນີ້? ໂອ້ຍ ໜາວເດ້ເນາະ. ຍັງຫຼາຍບໍ່? ຍັງຫຼາຍບໍ່? ປະມານ 3-4 ຕານີ້ແຫຼະ. ຕາ 3-4 ຕາ ບໍ່ໄດ້ທຳມະດາ ບໍ່ທຳມະດາ. 30 ຕະກ້າ 3-4 ຕາແລ້ວຫວາ. ອັນນ່າ ສະເພາະຈັ່ງຊິໄດ້ເມຍເພີ່ມດອກ. ເຂົາບອກວ່າ 30 ຕະກ້າ ນ້ຳມີຫາໃສ່. ຢ້ານແມ່ນ ຢ້ານແມ່ນ ຢ້ານແມ່ນຢູ່ໃດ໋. ຄົນປາໜ້າຫຼາຍເດ້. ໂອ້ ນີ້ຊ້ຳທ້າຍມື້ວານນີ້ພີ່ນ້ອງເອີຍ ກໍຍັງບໍ່ໄດ້ແລ້ວຊ່ຳນັ້ນ ຍັງເຫຼືອສອງສາມປົກວ່າຊັ້ນ. ມື້ອື່ນພຸ້ນແຫຼະ ໄວ້ດຳ ປິດງານບໍ່? ໄວ້ຊ້ຳ ປິດງານເນາະ. ມື້ນີ້ວັນພຸດເນາະ ມື້ອື່ນພະລະຫັດ ວັນມື້ດີມື້ງາມພີ່ນ້ອງເອີຍ. ແມ່ນ. ສ່ວນຫຼາຍເພິ່ນຊິປິດມື້ດີມື້ງາມ ປິດທ້າຍ ກິນບໍ່ບົກຈົກບໍ່ລົງເນາະ. ມື້ນີ້ວັນພຸດເດ້. ວັນພຸດ ວັນພຸດມື້ນີ້ ວັນພຸດມື້ນີ້ ມື້ນີ້ວັນພຸດເບິດມື້. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍໄດ້ຂໍຈົບຄລິບຊະກ່ອນເນາະ. ຜິດພາດປະການໃດຂໍໂທດຂໍອະໄພພີ່ນ້ອງເນາະ. ຝາກກົດໄລກົດແຊກົດຕິດຕາມດ້ວຍພີ່ນ້ອງເດີເນາະ. ອຳລາໄປກ່ອນເນາະ. ກ່ອນອື່ນກໍຂໍຂອບຄຸນທາງພີ່ນ້ອງ FC ເບິດທຸກທ່ານທຸກຄົນເນາະ ເປັນກຳລັງຈິດກຳລັງໃຈໃຫ້ພີ່ນ້ອງເດີເນາະ. ເທື່ອລະ ຄົນລະໄລລະແຊເນາະ ແລ້ວກໍບໍ່ກົດຂ້າມໂຄສະນາພີ່ນ້ອງເອີຍເນາະ. ໂອ້ຍ ບໍ່ສະເດັດກໍຊິໄດ້ຂໍຈົບຄລິບຊະກ່ອນເນາະ. ຕິດຕາມຄລິບຕໍ່ໄປ ຫວັງວ່າຊິໄດ້ກໍຊິໄດ້ຖ່າຍພີ່ນ້ອງເອີຍເນາະ. ອຳລາໄປກ່ອນ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງເອີຍ.